ໂອ້ ພີ່ນ້ອງເອີຍ ປໍ ງາມປານຫຍັງເນາະ. ໂອ້ ຄັກໆໆໆ ເພິ່ນໃສ່ຂາວແລ້ວບັດນີ້. ຫົວນະ ລັກຈຶ່ງໝັ້ນ ພີ່ນ້ອງ ແນວຊັ້ນຈັ່ງດີເດີ. ເອີ ແນວນັ້ນບໍ່ ວ່າຈິດ. ໄທບໍ່ພ້ອມ ແບບບ້ານບໍ່ເຮືອງເດີ. ວ່າຄຳບໍ່ຈັບທາງຜູ້ ໄວ້ໃກ້ຫັ້ນແຫຼະ. ໂອ້ຍ ຢ່າງເຮົາໂຄງສ້າງເພິ່ນຊິຈັບເອົາເອງເນາະ. ສອງຜູ້ນີ້ເອົາໜຶ່ງບາດ. ໂອ້ ໃນຫຼັງລົດບ່າວແສນນີ້ຈະເປັນງົບຂອງທາງບ່າວຈິດຊື້ ພີ່ນ້ອງເອີຍເນາະ. ແຕ່ວ່າລົດບ່າວແສນແກ່ ບັດໂຕຜັກກະຈາດນະ ບ່າວແສນຊື້ ແຕ່ວ່າບ່າວຈິດແກ່ ກັບກັນ. ເປັນງົບທາງບ່າວຈິດໂຕນີ້. ເອີ. ເອົາ ພີ່ນ້ອງເອີຍ ເປີດຄລິບມາມື້ນີ້ກະຢູ່ໃນລົດເດີ ພີ່ນ້ອງເດີ. ຕອນນີ້ເດີນທາງເຂົ້າມາບ້ານຂອງແມ່ຕູ້ຄູນຄືເກົ່າ ພີ່ນ້ອງເອີຍ. ມາມື້ນີ້ກະມີຫຼາຍຢ່າງຫຼາຍແນວເນາະ ພາກັນແກ່ໄມ້ 48 ໄມ້ 48 ຕັດເຄິ່ງຄືເກົ່າ ພີ່ນ້ອງເອີຍ. ເພາະວ່າຈະເອົາມາເຮັດເຊັນຜາ ເອົາມາເຮັດເຊັນຜາ ພີ່ນ້ອງເອີຍເນາະ. ຕອນນີ້ກໍມາຮອດມາເຖິງເປັນທີ່ຮຽບຮ້ອຍແລ້ວ. ຊ່າງກຳລັງເຮັດເນາະ. ໂອ້ ກຳລັງມຸງເລີຍນີ້. ໂທ້ ກຳລັງມຸງ ກຳລັງມຸງ ພີ່ນ້ອງເອີຍ ຜູ້ ແລ້ວແລ້ວ ເພິ່ນມຸງນີ້ບໍ່ແ ແລ້ວແລ້ວ ພໍດີແລ້ວ ແລ້ວກໍຕໍ່ໂຕເຄື່ອງເຮົາເອົາມານີ້ເລີຍເນາະ. ໂອ້ ພີ່ນ້ອງເອີຍ ປໍ ງາມປານຫຍັງເນາະ. ໂອ້ ຄັກໆໆໆ ເພິ່ນໃສ່ຂາວແລ້ວບັດນີ້ ຂາວພໍດີພໍ ພໍດີພໍເລີຍ. ເບິ່ງກ່ອນ ພີ່ນ້ອງເອີຍເນາະ. ອໍ ໂຕ ໃຊ່ ຄືບໍ່ໄດ້ແລດ ບໍ່ໃຊ່ ຄືບໍ່ໄດ້ແລດປານໃດ ຄືບໍ່ໄດ້ແລດປານໃດຫວາ? ແນວແຫຼະ ບ່າວແສນມັນນັ່ງໃນຮົ່ມ ຕາມໄປຢູ່ຕາກແດດ. ອໍ ມາແຕ່ໄກແລ້ວ ຍັງບໍ່ແດດ. ແນ່ນອນອີກເລື່ອງເພິ່ນກະເນາະ. ໃຫຍ່ບໍ່ມີບໍ່ນະ? ບໍ່ ມັນໃຫຍ່ ມັນບໍ່ເຂົ້າໃນເຮືອນຫັ້ນແຫຼະ. ບໍ່ ໂທ້ ພີ່ນ້ອງເອີຍ ໃຫຍ່ຊື່ ໆ. ເປັນຈັ່ງໃດ ພໍດີຄັກບໍ່ໄມ້ອັນນັ້ນນະ? ໃຊ້ແປ້ນໃຊ້ໄດ້ບໍ່ນະ? ໄດ້ ຂ້ອຍໃສ່ຊື້ແປ້ນມາອີກຢູ່ໄດ໋ມື້ນີ້ນະ. ຊື້ມາອີກບໍ່? ໂອ້ ເກັບໃຊ້ໂລດແຫຼະ ບໍ່ໄດ້ຊ້ອມຊາ. ເອີ ເກັບໃຊ້ຢ່າງດຽວ ເກັບໃຊ້ຢ່າງດຽວ. ຊື້ແປ້ນມາເພີ່ມອີກໄດ້ ສອງແຜ່ນ ພັດລົມມັນ. ລະບົບພັດລົມເຈົ້າຫັ້ນ ຫາຢາກໃຊ້ເບິ່ງພັດລົມ. ຕັດໄດ້ ຕັດເຄິ່ງໄດ້ ຕັດເຄິ່ງກະຢ່າຕໍ່ເອົາ. ອັນນີ້ມັນງາມເນາະ. ແນວ ໂອ້ຍ ຂ້ອຍຫຼຽວເບິ່ງພັດລົມເຈົ້າຫັ້ນ ຂ້ອຍຊິຂ້າຈະຈັບ ມັນງາມ ມັນງາມໂພດເນາະ. ເອີ ນີ້ຄັນແນວນີ້ ໂອ້ຍ ມັນງ່າຍເຮັດຫຍັງກະໄດ້. ມັນບິດເຮັດເຮືອພາຍ ຮ້ອຍບໍ່ໄມ້ ຮ້ອຍຄັກອີກບໍ່? ໂອ້ຍ ຊີ້ແລ້ວວະ ຊີ້ຈະແມ່ນໄມ້ເຮືອນເນາະ. ໂອ້ຍ ເຮົາເຮັດໄມ້ໄປໂລດແຫຼະ ມັນງ່າຍ ເຮົາບໍ່ເຮັດກະໄດ້. ແມ່ນ ມັນ ບໍ່ໄດ້ຈັບບິດໃສ່ບິດ ບາງທີແກ່ມາມື້ນີ້ກະ ໂອເຄແລ້ວ. ຮະ? ໂອ້ຍ ຮົ່ມໃສ່ເດ ມັນມີຄົນຮົ່ມ. ໂອ້ ເນາະ. ໂຕທາງຊ່າງເພິ່ນກຳລັງຊິມຸງເນາະ ຊ່າງເນາະ. ເຈົ້າ ເຈົ້າ. ເອີ ກຳລັງຊິມຸງ ພີ່ນ້ອງເອີຍ. ຄັກແລ້ວ ຄັກແລ້ວບັດນີ້ ເລີ່ມຕົ້ນແລ້ວ. ໂອ້ ອີກສອງມື້ ອີກສອງມື້ສຳເລັດ. ອີກສອງມື້ບໍ່? ສຳເລັດ ສຳເລັດອີກສອງມື້. ອີກສອງມື້ສຳເລັດພຸ້ນນະ ພີ່ນ້ອງເອີຍ. ເພາະວ່າເຄື່ອງເຮົາກໍເອົາມາ ເອົາເຄື່ອງມາກ່ອນ ໄວ້ວ່າທາງເພິ່ນຖ້ານະ ກໍເລີຍເອົາຊື້ເຄື່ອງຂຶ້ນມາເລີຍມື້ນີ້. ເພາະວ່າມາວານນີ້ກໍຄືຍັງເຫຼືອແຕ່ມຸງຫັ້ນນະ ກໍເລີຍພາກັນຄຸຍກັນກັບບ່າວຈິດ ຊື້ເຄື່ອງເຂົ້າມາເລີຍ. ໂອ້ຍ ແມ່ຕູ້ ສະບາຍດີ. ໂດຍ ໂອ້ ມາຢູ່ຕາລາງພີ້ແຫຼະບາດນີ້ ໄດ້ຮົ່ມໃໝ່ແລ້ວເນາະ. ໂອ້ຍ ໄດ້ຮົ່ມໃໝ່ແລ້ວແມ່ຕູ້ ພີ່ນ້ອງເອີຍ. ໂທ້ ໄດ້ຮົ່ມໃໝ່ແລ້ວ ພີ່ນ້ອງເອີຍ. ມື້ນີ້ພາກັນຊື້ຜ້າກະຕາດມາກັບອັນບ່າວຈິດ ບ່າວຈິດນະຊື້ໄມ້ ພີ່ນ້ອງເອີຍເນາະ ແຕ່ວ່າບ່າວແສນນະຊື້ຜ້າກະຕາດເນາະ. ເພາະວ່າເອົາງົບທີ່ວ່າທາງອັນອ້າຍນະ ພີ່ນ້ອງເອີຍເນາະ ພໍດີ ລົດບໍ່ແສນແກ່ໄມ້ ລົດບໍ່ຈິດແກ່ຜ້າກະຕາດ ພີ່ນ້ອງເອີຍ ເພາະວ່າຜ້າກະຕາດນະ ມັນພື້ງໃຫຍ່ເນາະ ລົດບໍ່ແສນມັນເອົາຂຶ້ນຍາກ ກໍເລີຍໃຫ້ລົດບໍ່ຈິດແກ່ ເອົາເງິນອ້າຍທີ່ວ່າເພິ່ນຊື້ສັງກະສີ ຊື້ໄມ້ເສັ້ນມາມື້ນັ້ນຄືເກົ່າຫັ້ນແຫຼະ ແມ່ຕູ້ເອີຍເດີ ຊື້ມາໃຫ້ ພີ່ນ້ອງເອີຍ ແລ້ວພໍດີເບິດງົບຕົວນັ້ນພຸ້ນນີ້ ພີ່ນ້ອງເອີຍເນາະ ເພາະວ່າເອົາຊື້ສັງກະສີແດ່ ແລ້ວກໍຊື້ໄມ້ແດ່ມື້ນັ້ນ ແລ້ວກໍໄລ່ຜ້າກະຕາດ ໄລ່ຜ້າກະຕາດອີກ ພີ່ນ້ອງເອີຍ ໂດຍ ກໍໄດ້ຊື້ມາໃຫ້ແມ່ຕູ້ມາ ພີ່ນ້ອງເອີຍເນາະ ແລ້ວກໍຊື້ຜ້າກະຕາດກັບອັນ ໄມ້ ໂອ້ ລົດ ພີ່ນ້ອງເອີຍເນາະ ໂອ້ຍ ຄວັນເນາະ ເລິກອີ່ຫຼີອັນນີ້ ຊື້ຜ້າກະຕາດກັບໄມ້ລິ້ວ ໄມ້ລິ້ວສີ່ມັດ ພີ່ນ້ອງເອີຍເນາະ ຮ້ອນບໍ່? ໂອ້ໂທ້ ຮ້ອນເດ້ພີ່ນ້ອງເອີຍ ເປັນຈັ່ງໃດລູກສາວ ລູກສາວບໍ່ ໃຊ້ອັນພໍ່ຊ່າງອະ ພຸ້ນບໍ່? ລູກສາວໄຄແດ່ແລ້ວບໍ່? ມາແລ້ວເນາະ ເພິ່ນມາແຕ່ອັນຄອດໄປໜ້ອຍເນາະ ຮ້ອນ ຮ້ອນກໍພັກກ່ອນເດີ ຮ້ອນແດດກໍພັກກ່ອນວ່າ ມັນຮ້ອນ ຊ່ວງນີ້ມັນຊ່ວງແດດໆຊ້ຳເນາະ ໂອ້ຍ ຊ່ວງແດດຊ້ຳ ມັນຊ່ວງທ່ຽງ ຊ່ວງບ່າຍນະ ວ່າແລ້ວກະ ຕອນເຊົ້າວ່າຕອນແລງ ຕອນແລງກໍແຮງແດດ ບໍ່ຢາກເຫັນຫຸກເລີຍ ຕ້ອງໃສ່ແວ່ນຕານຳ ເວລາເຮົາຂຶ້ນຈັບສັງກະສີ ມັນຈະບໍ່ເຫຼື້ອມປານໃດ ໄປຢືມ ຈຶ່ງໄດ້ໃສ່ຕານຳ ກວ່າຈະໃຊ້ນານຕອນນີ້ ວ່າເຮົາເຮັດກັບສັງກະສີມັນເຫຼື້ອມໃດ ມັນສະທ້ອນເນາະ ເຫຼື້ອມຕາ ມັນສະທ້ອນພີ່ນ້ອງເອີຍ ບໍ່ຄືອັນວ່າເຮົາ ອັນນັ້ນກໍມີແລ້ວ ແປນວ່າມີແລ້ວ ແມ່ນໆ ໂທ້ ອັນວ່າໄມ້ນະ ໄມ້ຕົວນັ້ນນະ ວ່າຊິຊື້ມາໄວ້ເຊັນເດີ ຕົວໃດ? ອັນນັ້ນຕົວທີ່ວ່ານັ້ນນະ ໄມ້ນະ ຊື້ມາໃຫ້ນະ ໄມ້ 18 ນະ ໄມ້ 5 ແມັດ ແຕ່ວ່າຕັດເຄິ່ງໜຶ່ງ ຄັນວ່າຊິເອົາຕົວ 4 ແມັດນະ ເຮົາມາຕັດເຄິ່ງນະ ຢ້ານມັນບໍ່ເຖິງ ເຈົ້າ ເຈົ້າ ແມ່ນແຫຼະ ມັນຊິບໍ່ເຖິງຫັ້ນນະ ມັນ 2 ແມັດປາຍບໍ່ ອັນທີ່ວ່າຄວາມສູງມັນນະ 2 ແມັດ 10 ຫັ້ນ ແມ່ນຄວາມ ໄມ້ ໂອ້ຍ 4 ແມັດ 20 ກໍໄດ້ 4 ແມັດ 20 4 ແມັດ 20 ກໍໄດ້ຢູ່ ແຕ່ວ່າໄມ້ມັນມີ 4 ແມັດຖ້ວນ ບັດເຮົາມາຕັດເຄິ່ງ ບໍ່ໄດ້ ມັນບໍ່ເຖິງບາດນີ້ ບໍ່ເຖິງ ບັດນີ້ກໍເລີຍເອົາຕົວ 5 ແມັດນະມາຕັດເຄິ່ງແຫຼະ ມັນເຖິງບາດນີ້ ແມ່ນ ກໍເລີຍພາກັນເອົາຕົວ 5 ແມັດຫັ້ນບາດນີ້ ຕັດເຄິ່ງໜຶ່ງ ແລ້ວເອົາມາຕັ້ງເຊັນຕັ້ງຫຍັງມັນຫັ້ນແຫຼະ ແຕ່ວ່າທາງອັນປ່ອງຢ້ຽມມັນນະ ເອົາໄມ້ຕົວນີ້ເປັນແບບເອົາເດີ ຕັ້ງໃຫ້ມັນໄດ້ ໃຫ້ມັນໄດ້ປ່ອງຢ້ຽມເລີຍ ຕັ້ງໃຫ້ມັນໄດ້ສາກປ່ອງຢ້ຽມແຫຼະ ເຮົາກໍຂັນບາດນີ້ ຂັນເທິງຂັນລຸ່ມນີ້ ເຮັດເປັນຕີເປັນວົງກົບເລີຍນະ ວ່າແລ້ວກະ ອັນນີ້ຊິເຮັດຊ່ວມມາບໍ່ ຢູ່ໃນ ເຮັດຫ້ອງ ເຮັດຊ່ວມ ບໍ່ ຊິຂັນຫ້ອງຕົວນີ້ ອັນນັ້ນບໍ່ ຂັນຫ້ອງເດ້ ບໍ່ໄດ້ຂັນ ອັນນີ້ຄືເຮັດ ຂັນແຕ່ຕົວນີ້ ຕົວນັ້ນເປັນເກີຍ ມັນເຢັນດີ ມັນຂັນມາຮອດ ແຕ່ວ່າມັນບໍ່ໄດ້ຂັນຕົວນັ້ນນະ ທາງນອກນະຄືບໍ່ໄດ້ຂັນ ຂັນເອົາແຕ່ຫ້ອງດຽວຫັ້ນ ແຕ່ວ່າຕົວນີ້ປ່ອຍຊິໄດ້ ໂອເຄ ມັນຊິມີ ດຽວບໍ່ແຊນຊິບອກວ່າ ມັນຊິມີຈຸດບໍ່ ແຕ່ວ່າບໍ່ເຂົ້າໃຈນະ ດຽວຊິໃສ່ຜິດ ໂອ້ຍ ວ່າແຕ່ບອກວ່າໃສ່ຫຸງຫັ້ນເດີ ບໍ່ຍາກ ດຽວບໍ່ແຊນຊິບອກຫັ້ນນະ ປະຕູອອກ ຈຸດມັນຫັ້ນນະ ດຽວບໍ່ແຊນຊິບອກຈຸດວ່າຈຸດນີ້ໃສ່ແບບນີ້ ແບບນີ້ ແບບນີ້ຊີ້ນະ ເຈົ້າ ຄະແນນບອກ ຢ່າມັນບໍ່ເຂົ້າໃຈກັນ ເຮັດໄປທາງໃໝ່ເດ້ເນາະ ໃຫ້ດອກ ຮຽບຮ້ອຍດອກ ແຕ່ງໃຫ້ນີ້ ຄະແນນບອກວ່າເອົາວາງນີ້ເດີປະຕູ ຊີ້ບອກວ່າເອົາວາງນີ້ເດີ ໂອເຄ ມັນບໍ່ຍາກດອກ ວ່າແຕ່ຊີ້ບອກ ແລ້ວກໍ ຊິເອົາສອງ ຫຼືຊິເອົາອັນດຽວ ແລ້ວກໍປ່ອງຢ້ຽມມັນນະສອງປ່ອງ ປະຕູຕົວນີ້ ມີແຕ່ວັດແທກໄວ້ ເຮົາເຮັດວົງກົບວົງຫຍັງກໍເອົາໄມ້ 18 ຕົວນັ້ນແຫຼະ ຕັ້ງເປັນແບບມັນເລີຍ ແລ້ວກໍເອົາ ເຮົາແນບຝານະ ອ້າຍ ອັນເຮົາໃສ່ຝານະ ເອົາໄມ້ນິ້ວອັນເດີ ແນບເດີ ແນບຂອບມັນເດີ ມັນຈັ່ງງ່າຍ ມັນຈະງ່າຍ ເຮົາເວລາເຮົາຕອກເຮົາຫຍັງນະ ມັນກໍງ່າຍ ມັນກໍງ່າຍ ແລ້ວກໍມັນກໍບໍ່ຫຼຸດໄວເນາະ ຖ້າວ່າເຮົາຕອກແບບຈິກໆໃສ່ໂລດນະ ມັນກໍຄຸໄວ ເຮົາຕອກໄມ້ນິ້ວຊັ້ນນະ ມັນກໍທົນແດ່ ມັນກໍແໜ້ນ ພີ່ນ້ອງເອີຍ. ເບິ່ງ ອັນນີ້ມັນ 3 ແມັດ ບ່າວແສນ ອັນນີ້ກໍແຜ່ນໜຶ່ງ ສອງແຜ່ນ ໄລ່ວ່າຫົກແຜ່ນ ເພາະວ່າຊື່ແຫຼະ ຊື້ 12 ແຜ່ນ. ມັນໃສ່ຕົວໃໝ່ໝົດ ຕົວເກົ່ານີ້ກໍປະ. ວ່າມັນຈະມີຂັ້ນນີ້ ຄືເຮົາປິດເທິງພຸ້ນອີກເດ້ ທວນມັນກໍປິດໄດ້ ທວນ. ໂອ້ຍ ປິດກໍເຫຼືອບໍ່ແຊນ ບໍ່ ເຫຼືອ. ໄກ່ມັນເຮົາໄລ່ບໍ່ແຊນ ໄລ່ໃສ່ຫ້ອງ ມັນມີແຫຼະ ຫ້ອງລະສອງເລີຍນະ. ແອວມັນຫັ້ນ ມັນບໍ່ພໍ ມັນພໍແລ້ວມັນຈະຍາກນະ ມັນຊິເປັນຫຍັງບໍ່ງາມ. ມັນຍາກ ຖ້າມັນພໍແລ້ວເຮົາໃສ່ແຄ່ນີ້ມັນກະງ່າຍແມ່ນບໍ່ແຫຼະ? ບໍ່ພໍ ລໍຄອຍກໍພໍແຮງ. ອັນນີ້ຈັບໃສ່ ຈັບໃສ່ເຫຼືອແລ້ວສະບາຍ. ມັນພໍ. ບໍ່ ຕັດໃສ່ແອວມັນອີກ ເສຍປະມານພຽງນີ້ພໍແລ້ວ ເຄິ່ງໜຶ່ງ ເຄິ່ງໜຶ່ງ. ຫຼາຍແຜ່ນເນາະ. ຕັດຕົວນັ້ນ ໃຄຢູ່. ຕົກແຕ່ງໃຫ້ດອກ. ໂດຍ ດຽວເຮົາຊິແນະນຳບອກ ເພາະວ່າຊິພາກັນ ມີແຜນວ່າຊິພາກັນຂຶ້ນໄປເຊໂປນອີກນະ ກໍເລີຍມາ ກໍເລີຍຊື້ເຄື່ອງມາໄວ້ໃຫ້ເລີຍ ຢ້ານວ່າຂຶ້ນໄປເທິງແລ້ວແບບບໍ່ມີເຄື່ອງໃຊ້ຖ່າອີກແລ້ວນະ ກໍເລີຍພາກັນມາອີກມື້ນີ້. ຕູ້ເອີຍ ຢ່າມ້າງເດີ ນີ້ເດີ ຢ່າມ້າງນີ້ຮອດໂລດ ຫຼັງຫຍ້າເຢັນເດ້. ແນວມາແລ້ວ ຫຼັງຫຍ້າມັນເຢັນຢູ່. ໄວ້ເຢັນໆບໍ່ ນັ່ງເຢັນບໍ່ ເນາະ. ໄປຊະ ດຽວທາງລູກໆຈະເອົາປາກະຕາດລົງກ່ອນ ເອົາລົງໄວ້ໃສໄປຕູ້? ໄວ້ແຖວນີ້ແຫຼະເນາະ. ໃຊ່ວ່າຫັ້ນແຫຼະ. ຫັ້ນເນາະ. ໝ່ອງໄມ້ເນາະ. ໂດຍ ໄປພີ່ນ້ອງເອີຍ ອຶບ ເອົາຜ້າກະຕາດລົງກ່ອນ ໄປ ເຮົາຈິດ ສະເໝີໄດ້ບໍ່? ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີ. ລົງໄດ້ບໍ່? ຈັບກ້ອງໃຫ້ມາ. ໂອ້ ເພິ່ນມີແນວນັ້ນແລ້ວບັດນີ້ເນາະ. ມີຂໍ້ອ້າງແລ້ວບັດນີ້. ເອີ ບໍ່ໄດ້ອ້າງ ເກັບດີໆ. ເອົາລົງກ່ອນບໍ່ ຫຼືວ່າ ຮະ ອັນໂຕຜ້າກະຕາດນີ້ ອຶບ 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 ຊອຍໆ ປາດເລີຍ ປາດເລີຍ. ໂຕງົບຊື້ຜ້າ ກໍແມ່ນບໍ່ນະ? ບໍ່ແມ່ນ ຂອງໃຜເຮີ້ຍ? ແກະໄດ້ໄປ ອີກລຸ້ນເດ້. ອັນນີ້ກໍ 14 ອັນ ໄປຊະ 14 ກຸມພາບໍ່ ຄຳບໍ່ນີ້? 14 ກຸມພາ ວັນວາເລັນທາຍ. 14 ກຸມພາຂ້ອຍແຫຼະ ໃຫ້ເມຍກ່ອນເບິ່ງ. ຂອງຂວັນຈາກໃຈ ສັນມອບແດ່ເທີ. ໃຈດວງນີ້ ທີ່ມັນ ໂອ້ຍ ພໍແລ້ວ ເວົ້າໄດ້ຢູ່ ເຈົ້າເອີຍ. ໂອ້ຍ ເອົາ ພຸດທະມັດ ພຸດທະມັດ. ເອົາ ໄປ ໂອ້ຍ ພີ່ນ້ອງເອີຍ ພວກນ່າລັກຈັ່ງໝັ້ນ ພີ່ນ້ອງເອີຍ ຈັ່ງດີເດີ. ນັ້ນບໍ່ວ່າຈິດ. ໄປບໍ່ພ້ອມ ແບ່ງບ້ານບໍ່ເຮືອງເດີ. ຈົມອີ່ຫຼີເນາະ ໃສ່ກັນ ໃສ່ກັນຫວາ. ໃສ່ກັນບໍ່? ໂຕນີ້ບໍ່ຄຳ ເລີຍເນາະ. ເຮັດຈັ່ງໃດ? ລົງນີ້ເລີຍແຫຼະ. ເອົາລົງເທື່ອສອງບໍ່? ລົງເທື່ອສອງ ເທື່ອສອງເລີຍ. ເຈົ້າລົງມາລຸ່ມນີ້ວ່າຈິດ. ເອົາລົງເທື່ອສອງເອົາ. ສາມນະບໍ່ຊະ? ສາມບໍ່ນະ? ສາມບໍ່? ສາມໄປທາງ ສອງເອົາ ບໍ່ໄດ້ ສອງ ສາມນີ້. ສາມ ສາມ ໃຈເຢັນ ໃຈເຢັນ ມັນຈະບາດມື. ໃກ້ນີ້ກໍໄດ້. ໃຫ້ວ່າເຊວ ວ່າຄຳພະເຈົ້າທາງຜູ້ ໄວ້ໃກ້ຫັ້ນແຫຼະ. ເອົາຫຍັງເອົາ ທາງເພິ່ນຊິຈັບເອົາເອງເນາະ. ສອງ ຜູ້ນີ້ເອົາໜຶ່ງບາດ. ແລ້ວກໍເອົາສອງຫັ້ນແຫຼ້ວ ເອົາສອງເລີຍ. ໂອ້ ຄັນເລີຍໄປຕູ້. ໜຶ່ງ ສອງ ສາມ ຂຽວ ຂຽວ ຂຽວຫຸ້ມໆເນາະ. ໂອ້ ຄັກອີ່ຫຼີນີ້ ສຸດຍອດບໍ່? ສຸດຍອດ ແຕ່ຍັງສຸດປາຍ. ເພິ່ນບໍ່ໃສ່ແກ້ບັດຍາກ ຜ້າກະຕາດນີ້ກໍໄດ້. ໂທ້ ພໍເບິດເລີຍບໍ່ ບໍ່ຄຳນະ? ຖ້າໄດ້ຍັງບໍ່ຄຳເນາະ. ເຮັດຫຍັງກໍແມ່ນເຮັດເອົາເອງ. ຄືດີຕະຫຼອດເນາະ. ຂອບໃຈ ຂອບໃຈຫຼາຍໆ. ພໍດີເບິດໄປລ້ານ ເທົ່າໃດກໍວ່າ ລ້ານໜຶ່ງ ລ້ານ 70 ພັນ. ລ້ານ 70 ພັນ ພີ່ນ້ອງເອີຍ ຊື້ຜ້າກະຕາດ ເອົາມາເຊັດ ລວມກັນກັບມາເຊັດ. ຮ້ອນ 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 ຕ້ອງເບິ່ງ ໄປເອົາແນວນ້ຳໃຫ້ແມ່ຕູ້ກ່ອນ ແນວຕ້ອນກ່ອນ ໃຫ້ຊ່າງເພິ່ນຫຍ້ຳກອບໆແກັບໆເປັນກ່ອນ ເພາະມັນເຊົາເມື່ອຍນີ້ເນາະ. ໂຕໃນຫຼັງລົດບ່າວແສນນີ້ຈະເປັນງົບຂອງທາງບ່າວຈິດຊື້ ພີ່ນ້ອງເອີຍເນາະ ແຕ່ວ່າລົດບ່າວແສນແກ່ ບັດໂຕຜັກກະຈາດນະ ບ່າວແສນຊື້ ແຕ່ວ່າບ່າວຈິດແກ່ ກັບກັນ ເປັນງົບທາງບ່າວຈິດໂຕນີ້. ແຕ່ກະຈັກໜ້ອຍກະໃຫ້ເພິ່ນເອົາລົງແລ້ວ ໄວ້ດົນບໍ່ໄດ້ເນາະ ກະບາບລົດມັນໜັກ. ບ່າວຈິດເຮັດວຽກແລ້ວ ບ່າວຈິດເດີ. ລົດມັນໜັກໄດ໋ນີ້. ອ້າວ ໂທ້ ຮ້ອນແທ້ເອີຍເນາະ. ຮ້ອນ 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 ຮ້ອນ. ເພິ່ນ ອັນນີ້ງົບທາງບ່າວຈິດ ດຽວໃຫ້ເພິ່ນຊີ້ແຈງເອງວ່າເບິດເທົ່າໃດ ພີ່ນ້ອງເອີຍ. ມູນຄ່າເບິດຫຼາຍປານໃດລະ ບ່າວແສນ? ຮະ? ມູນຄ່າເບິດຫຼາຍປານໃດລະ ສອງຊຸດນີ້? ນີ້ບໍ່? ໂອ້ ກະຫຼາຍເຕີບຢູ່ເດ້ ຫາກບໍ່ໄດ້ຈົດໄວ້ ຫຼາຍເຕີບຢູ່. ຫ້ວຍ 10 ປາຍ ຊິຮອດ 20 ແລ້ວບໍ່? ໂທ້ ຮອດແລ້ວໃດ໋ ໂຕະກະປຸ້ນ ໂຕະກະປຸ້ນເດີ ໂຕະເດີ ຂະໜົມຈີນ. ໂອ້ ສຽນປັກເດ້. ທ່ານວ່າ ອັນນີ້ມັນເຜົານີ້ເດີ ເອົາ ເດີໄປໂຕເດີ ເອົາ ຊື້ເຮືອນຫຼັງໜຶ່ງ ໃຫ້ກັນກິນ. ຮອດ 20 ລ້ານບໍ່ຈັກເນາະ. ຮະ? ຮອດດອກ ວ່າຊື້ເຮືອນຫຼັງໜຶ່ງ. ເອົາ ຊື້ເລີນໄດ້ບາດນີ້ ຊື້ເອົາແຕ່ເຮືອນ ໂດດ ຊື້ເອົາແຕ່ເຮືອນ ຂາຍດອກເດີ ຢ່າດອກ ໂອ້ຍ ຍັງລໍເຮົາຫາເຄື່ອງໃໝ່. ເຮືອນເກົ່າເພິ່ນເດ້. ເຈົ້າ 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 ແມ່ນ ເຮົາຊື້ເຮົາກໍຕົກແຕ່ງໃໝ່ຄົບ ງາມ. ຄັກແລ້ວນີ້ກະເນາະ ນີ້ກະງາມແລ້ວພີ່ນ້ອງເອີຍ. ນີ້ກະງາມແລ້ວ. ອັນນີ້ຢູ່ແລ້ວ ເບິ່ງກ່ອນ ມັນມີແບບໃຫ້ຊ່າງເບິ່ງກ່ອນ ຄືຖ່າຍໄວ້ຢູ່ນະ ຊອຍ ນີ້ນະຊ່າງ ນີ້ ພວກຢຽບມັນເຮັດໄປຊີ້ເດີ. ນີ້ເຂົາເຈົ້າໃສ່ກຸ້ງກົບຕົວນີ້ນະ ຕົງນີ້ ແບບນີ້ ເຮົາກໍແນບ ເຮົາກໍເບິ່ງຫັ້ນແຫຼະ ຕາມຂອບມັນນີ້ ເຮົາບໍ່ແນບໄປຊີ້ ເຮົາແນບຂວາງນຳ ມັນຈັ່ງຂັດເນາະ. ແມ່ນ ອັນນີ້ເຮົາແນບຊື່ ມັນຕ້ອງຂັດນຳຊີ້ນຳເນາະ ແຕ່ເຮົາຕັ້ງໃສ່ ຕັ້ງແບບຊີ້ ນີ້ເນາະ. ໂອເຄ ນີ້ໝົດ ເບິ່ງເດີຊ່າງ ປ່ອງຢ້ຽມຫັ້ນນະ ມັນຈະມ້ວນປ່ອງຢ້ຽມ ປ່ອງຢ້ຽມມັນນັ້ນແຫຼະ ປ່ອງຢ້ຽມນ້ອຍດອກ ປ່ອງຢ້ຽມນ້ອຍ ເຮົາກໍເອົາສັງກະສີເຮັດເອົາບໍ່ໄດ້ນະ ເຮັດອັນວ່າຕົວປິດມັນຫັ້ນນະ. ຕອນແລກວ່າຊິເອົາອັນນັ້ນ ມັນບໍ່ມີອັນຂອບມັນເນາະ ຂອບມັນສູງໂພດ ຕົວນັ້ນ ຂອງກົບນະ. ແລ້ວກໍໄມ້ 18 ມັນໄດ້ເຮັດເນາະ. ແມ່ນ ມີແຕ່ເອົາໄມ້ 18 ເລີຍ ແລ້ວກໍບັດນີ້ ທັງປະຕູທາງເຂົ້ານີ້ກໍ ແມ່ຕູ້ວ່າເອົາຫ້ອງນີ້ບໍ່? ຫ້ອງນີ້ເນາະ ຫ້ອງເທິງເນາະ. ປະຕູນີ້ຕັ້ງຢູ່ລະຫວ່າງໃດແມ່ຕູ້? ຕັ້ງຢູ່ລະຫວ່າງກາງ ຫຼືວ່າໂຕທາງຂອບ? ຂອບເສົາບໍ່? ຂອບຕົວນີ້ແລ້ວບໍ່? ຫຼືວ່າກາງແລ້ວບໍ່? ເສົາກາງບໍ່? ກາງແລ້ວບໍ່? ນີ້ເສົາກາງ ຕັ້ງກາງແລ້ວເດ້ເນາະ. ແມ່ນແຫຼະ ຕັ້ງກາງຊິໂລດເນາະ. ປະຕູຢູ່ໃຈກາງເດີ ປະຕູຢູ່ກາງນີ້ເລີຍ ແລ້ວກະທາງຂ້າງພວກນີ້ນະ ແອ້ມຜາ ແອ້ມຜາສຸດເລີຍບໍ່? ສຸດເລີຍ. ບາດນີ້ແຈນີ້ນະ ແຈນີ້ກໍອ້ອມນີ້ ແຈນີ້ ແຈທີ່ມັນສອດອອກໄປນະ ແຈສອດອອກໄປແລ້ວກໍມາຂ້າງນີ້ກໍອ້ອມອີກໜ້ອຍໜຶ່ງນີ້ ແລ້ວຈົ່ງໄວ້ແຕ່ທາງນີ້ຊີ້ນະ. ອ້ອມຢູ່ບໍ່ແມ່ຕູ້? ອ້ອມຢູ່ບໍ່? ອ້ອມຢູ່ບໍ່? ເອົ້າ ຖືວ່າເຮົາມີຄົວມີຫຍັງ ຫຼືວ່າເປັນຖ້ວຍເປັນບ່ວງຊີ້ນະ ເຮົາກໍຂັງໄວ້ໝ່ອງແຈນັ້ນນະນະ ເອົາເຄື່ອງຖ້ວຍບ່ວງເຮົາໄວ້ຫັ້ນເນາະ. ແຈນັ້ນນະນະ ແຈເຮົາກໍແອ້ມແຜ່ນໜຶ່ງ ນີ້ກໍແຜ່ນໜຶ່ງ ໃຫ້ມັນເຊື່ອມຕໍ່ກັນໄປເລີຍ ແລ້ວກໍທາງນີ້ກໍແອ້ມ ແລ້ວກໍຈົ່ງໄວ້ແຕ່ໝ່ອງນີ້ ມັນຊິບໍ່ ພວກກໍໄດ້ທາງຂຶ້ນບໍ່? ຮະ? ຄັນໄດກໍຂຶ້ນທາງນີ້ ໄດຂຶ້ນພີ້ໄປເຈົ້າ ຂຶ້ນທາງນີ້ ບາງເທື່ອກໍບໍ່ແອ້ມກໍໄດ້ນີ້ ເຮັດສານ ແບບແມ່ຕູ້ລາວຢາກຂຶ້ນກໍໄດ້ເບິ່ງນັ້ນ ບໍ່ໃຊ່ ບ້ານ ນ້ຳໃສ່ ລູກສາວເພິ່ນໃຫ້ເອົາຂຶ້ນທາງນັ້ນ ຂຶ້ນທາງໃດກໍໄດ້ ຂຶ້ນທາງຜູ້ ຂຶ້ນໄປພຸ້ນກໍແອ້ມພີ້ນີ້. ອໍ ແອ້ມພີ້ ປະຕູຕ້ອງລົງຫັ້ນ ຂຶ້ນທາງນັ້ນ ກໍຊິເກາະອີກ ຊານອີກ ປະຊິ ເພາະຕາມ ທາງນີ້ ຖືກຕາມ ຖືກແບບມັນນີ້ ມັນເບື້ອງນີ້ເດ້ເນາະ ຖືກຕ້ອງເນາະ ນີ້ແລ້ວ ເບື້ອງນີ້ ເບື້ອງນັ້ນກໍເອົາຊານ ຊານ ຖືກຕ້ອງ ກິນເດ້ ພວກກະໄດກໍຢູ່ພີ້ນະ ຍ່າງແຕ່ພີ້ກໍອອກຊານໄປເລີຍ. ສ່ວນຫຼາຍມັນຢູ່ທາງເບື້ອງໃຕ້ເດ້ເນາະ. ແມ່ນແຫຼະ. ພິ່ນຊິເອົາຊານອອກໄປອີກເດ້ຫ້ອງໜຶ່ງເດ້. ຕົວໃໝ່ເພິ່ນຍັງເຫຼືອ. ບໍ່ ແລ້ວແຕ່ເອົາທາງນີ້ກໍເອົາ. ເພິ່ນຊິຕໍ່ຫ້ອງໜຶ່ງ. ບໍ່ ຊອກນ້ຳໃສ ແມ່ໃຫຍ່. ຫຼືວ່າຍັງບໍ່ພໍແອ້ມບໍ່ຊະ? ຍັງບໍ່ແອ້ມເລີຍແລ້ວ ຕົວນີ້ເຮົາເກາະຕ່າງຫາກກໍໄດ້ຈັ່ງຊີ້. ແລ້ວເພິ່ນເອົາໄວ້ເດ້ ເຮົາ ແຕ່ວ່າເຮົາເຮັດອັນຕ່າງຫາກເນາະ. ເຮົາເຮັດໃນແບບຕົວນີ້ແລ້ວກ່ອນເນາະ. ເຈົ້າ ເຈົ້າ. ໃສ່ຕຳພຸງ ໃສ່ຜາຫຍັງໃຫ້ມັນໄປຮອດພຸ້ນຊີ້ນະ. ຕາມຄິດ ບໍ່ມີບໍ່ແຊນວ່າ ຄັນວ່າໄປຖາມແມ່ຕູ້ລາວກ່ອນກໍໄດ້ ຄັນວ່າບໍ່ພໍແອ້ມກໍບໍ່ເປັນຫຍັງ ກໍອີງຕາມແມ່ຕູ້ແຫຼະເນາະ. ຕາມຜູ້ຢູ່ເນາະ. ໂອ້ ບັດມານັ່ງຢູ່ຮົ່ມຊິບໍ່ເຢັນເນາະ. ເດີ. ເຮັດຫຍັງເລີຍ? ກິນເດີ. ເຮົາພັກຜ່ອນກ່ອນເນາະຊະ. ພັກຜ່ອນກ່ອນ. ແຕ່ວ່າພວກປະຕູມັນນະ ດຽວຈັ່ງວ່າ ມີແຕ່ເຮົາເຮັດຂອບມັນກ່ອນ ເຮັດໃສ່ຜາຫຍັງມັນແລ້ວກ່ອນຊີ້ນະ. ແອ້ມຜາໃຫ້ມັນແລ້ວ ແລ້ວກໍກັບນັ້ນນີ້ໃຫ້ມັນແລ້ວກ່ອນ ແລ້ວຕົວປະຕູເຮົາກໍຈັ່ງ ພຸ້ນແຫຼະ ຖ້າບໍ່ແຊນມາແຕ່ເຮັດປູນພຸ້ນແຫຼະ ແລ້ວເຮົາກໍຈັ່ງວ່າກັນເນາະ ຕອນນັ້ນນະ. ຫົວໜ້າເພີ່ມໃຫ້ວ່າ ຕາບຕາ ຕາບຕາເມື່ອຍປະເຕ. ຄ່ຳໆກ່ອນ. ຮະ? ບໍ່ຫຼາຍກໍມີ 4-5 ລ້ານແນ່. ຮະ? ເພິ່ນຢາກໄດ້ເພີ່ມໄປອີກ 5 ລ້ານ. ອ້າວ ຊ່າງວ່າແທ້. ບໍ່ໄດ້ແລ້ວ ຈະໜັກກໍແຮງແລ້ວ. ຂໍເພີ່ມອີກບາດນີ້. ພີ່ນ້ອງເອີຍເນາະ. ກໍແລ້ວແຕ່ຄິດ ບໍ່ຄິດແລ້ວກໍແລ້ວແຕ່ ແລ້ວແຕ່ບ່າວຈິດດອກ. ສົງສານລູກນ້ອງ ສົງສານຊ່າງ ບໍ່ສົງສານກໍແລ້ວແຕ່ບ່າວ. ເຮົາກໍ ຫຼິ້ນຊື່ໆດອກ. ສົງສານກໍສົງສານຢູ່ ແຕ່ວ່າກໍງົບເຮົາແຫຼະເນາະ ມັນເວົ້າງ່າຍໆ ກໍງົບມັນຈຳກັດສ່ຳນັ້ນຊີ້ນະ. ຄືເຮົາບັດມີງົບສ່ຳນີ້ແລ້ວ ບັດເຮົາກໍຊື້ເຄື່ອງນັ້ນນີ້ມາໃຫ້ແລ້ວ ມັນກໍມີແຕ່ຄ່າຊ່າງຫັ້ນທີ່ວ່າເຮົາກໍງົບໄວ້ແລ້ວຊີ້ນະ. ຊ່ອຍກັນນັ້ນແຫຼະເນາະ. ບໍ່ເປັນຫຍັງ. ຢາກໃຫ້ອັນຢູ່ ນຳມັນແລ້ວ. ເວົ້າ ຄັນຕະກີ້ເພິ່ນກໍເວົ້າສາມເນາະ ຂໍຂຶ້ນສີ່ ແລ້ວກໍເພິ່ນກໍຢູ່ ຂໍຕີນອີກນີ້ກໍຫ້າ ແລ້ວເພິ່ນກໍໃຫ້ ໂດຍ ແລ້ວ. ອັນນັ້ນຊື່ອັນນີ້ເດ້ ເບິດຈັກລ້ານ ຊື້ໄມ້ມານຳຫຼັງນີ້? ໂຍ ມັນກໍຊິສ່ຳເກົ່ານີ້ແຫຼະ. ຊື້ໄມ້ອັນວ່າອັນໂຕນີ້ບໍ່? ໄມ້ຂາວກັບແປ້ນ. ເອົາ ເບິດເທົ່າໃດມາ ລ້ານສີ່ບໍ່? ລ້ານສີ່ 400,000 ເນາະ. 400,000. 400,000. ມື້ນັ້ນເບິດ 400,000. ມື້ນີ້ເດ້? ມື້ນີ້ກະຂອງໝໍຈິດເພິ່ນກະ ໂອ້ ມັນຕົກຢູ່ 2 ລ້ານພຸ້ນບໍ່? 2 ລ້ານ ແຕ່ວ່າຜັກກະຕ່າຍນີ້ກະລ້ານ ຜັກກະຕ່າຍກັບໄມ້ລິ້ວນີ້ກະລ້ານປາຍນີ້. ບໍ່ ຢູ່ແຂວງຄຳມ່ວນຫຼືບໍ່ ຢູ່ບ້ານ? ບໍ່ ອັນນີ້ລົດຊື້ຢູ່ຄຳມ່ວນຊື່ໆ ແຕ່ວ່າຄົນນະຢູ່ແຂວງສະຫວັນ ແຕ່ວ່າລົດລະຊື້ຢູ່ຄຳມ່ວນ ໂອ້ຍ ໄປຄຳມ່ວນເນາະ. ຢູ່ສະຫວັນນີ້ແຫຼະເນາະ. ແມ່ນ ແຕ່ວ່າເຮົາຍັງບໍ່ໄດ້ແບບວ່າອັນນັ້ນນະ ພີ່ນ້ອງເອີຍ ຍັງບໍ່ໄດ້ປ້າຍ ຍັງບໍ່ໄດ້ນັ້ນ ເພາະວ່າເຮົາຊື້ຕໍ່ມືເຂົາເຈົ້າມາ ຊື້ຢູ່ຄຳມ່ວນ ພີ່ນ້ອງເອີຍ ມັນກໍໄດ້ເປັນປ້າຍຄຳມ່ວນພຸ້ນແຫຼະ ຍັງຊິປ່ຽນໃໝ່ຢູ່ ບໍ່ໄດ້ ໃຫ້ມັນເບິດປີມັນກ່ອນ. ມານັ້ນແຫຼະ ເດີປະຕູເດີ. ມື້ນີ້ກໍທາງລູກກໍກັບບ່າວຈິດແດ່ເນາະ ພາກັນຊື້ຜັກກະຕາດມາໃຫ້ ແລ້ວກໍກັບໄມ້ລິ້ວຫັ້ນແຫຼະເດີ. ກໍເປັນເງິນຂອງທາງອັນຜູ້ໃຫຍ່ແທ້ ເພິ່ນທີ່ວ່າເພິ່ນບໍ່ອອກນາມມື້ນັ້ນແຫຼະແມ່ຕູ້ເອີຍ. ບໍ່ອອກນາມເລີຍ ບໍ່ອອກນາມເລີຍ ແຕ່ວ່າເພິ່ນຂຽນຊື່ມາບອກແລ້ວນີ້ ດຽວຊິບອກຊື່ເດີ. ດຽວຊິບອກຊື່ເພິ່ນ ເບິ່ງກ່ອນພີ່ນ້ອງເອີຍເນາະ. ເອົາຈັ່ງຊັ້ນແຫຼະເດີປະຕູເດີ ດຽວຊິປິດຄລິບໄປ ດຽວຊິບອກວ່າເພິ່ນຊື່ຫຍັງພີ່ນ້ອງເອີຍ. ເບິ່ງ ເອົາຊະພີ່ນ້ອງເອີຍ ຈັ່ງຊັ້ນແຫຼະ ຊ່າງກໍພັກຜ່ອນກ່ອນ ມັນຮ້ອນເນາະຊ່າງເນາະ ມັນຮ້ອນ. ເອົາ ຊື້ເຄື່ອງມາໃຫ້ແລ້ວ ມື້ນີ້ກໍໄດ້ ຢ້ານວ່າຂຶ້ນໄປທາງໄກໂລດ ບໍ່ມີແນວເຮັດໄດ໋ບໍ່ແຊນວ່າ ບໍ່ໄດ້ເຮັດໄດ້ວ່າ ໂອ້ຍ ແຮງແລ້ວເນາະ. ກໍເລີຍພາກັນຊື້ເຄື່ອງມາຕຽມໄວ້ໃຫ້ບັດນີ້ ຂອບໃຈນຳເພິ່ນ. ໂດຍ ແມ່ຕູ້ເອີຍ ເອົາ ກໍຖືວ່າໃກ້ຈະ ເພິ່ນມຸງແລ້ວ ແອ້ມຝາແລ້ວນີ້ ກໍຖືວ່າຊິແລ້ວແລ້ວບັດນີ້ເນາະ. ຊິແລ້ວແລ້ວບັດນີ້ ໝໍແລ້ວ ໝໍແລ້ວພີ່ນ້ອງເອີຍ ບັດ 70-80% ແລ້ວແຫຼະ. ເພາະວ່າຍັງແຕ່ມຸງເດ້ກັບໃສ່ອັນຝາຫັ້ນເນາະ. ເຈົ້າ ເຈົ້າ. ພີ່ນ້ອງເອີຍ ກໍປະມານນັ້ນແຫຼະ ແລ້ວກໍແລ້ວບາດນີ້. ໃກ້ແລ້ວ ເຮົາຊື້ເຄື່ອງມາປະໄວ້ໃຫ້ເພິ່ນ ແລ້ວກໍຄັນມັນຊິບໍ່ແລ້ວກໍມັນບໍ່ມີເຄື່ອງນີ້ແຫຼະເນາະ. ຖ້າບໍ່ມີເຄື່ອງນີ້ນະ ແລ້ວເດ້ເນາະ. ໂດຍ. ຫາກັນຢູ່ຫັ້ນ. ທາງຊ່າງເພິ່ນກໍມີວຽກໄປເຮັດໃນທາງໃໝ່ເນາະ. ມີໃຄແດ່ໄດ໋. ແລ້ວມັນກໍຈະປັບຕົວນັ້ນ ປັບຕົວນີ້ ໂອເຄແລ້ວ. ໂດຍ ໄປຊະ ດຽວໃຫ້ທາງບໍ່ຈິດເພິ່ນພາກັນເອົາໄມ້ເອົາຕອກລົງກ່ອນບັດນີ້ພີ່ນ້ອງເອີຍເນາະ ເພາະວ່າມັນຢູ່ໃນລົດ ລົດມັນກໍໜັກພີ່ນ້ອງເອີຍ. ພາກັນມາຄ່ອຍແກ່ມາ ເພື່ອຊິຮອດກໍດົນເຕີບພີ່ນ້ອງເອີຍ. ໂທ້ວ່າ ກັບເພິ່ນຖ່າຍ ເພິ່ນຕັດໃຫ້ແດ່. ພໍດີເປັນ 35 ເສັ້ນໄດ້ຊື້ມານະ ເພື່ອໄວ້ນຳ ເຮົາເອົາໄວ້ເຮັດອັນນີ້ມັນກໍງ່າຍຊີ້ນະ. ຄັນບໍ່ພໍມັນຍາກ. ແມ່ນເລີຍ. ພີ່ນ້ອງເອີຍ ເອົາ ຈັ່ງໃດກໍໂອເຄແຫຼະພີ່ນ້ອງເອີຍເນາະ. ດຽວທາງເຮົາກໍຈະຈົບຄລິບກ່ອນ. ໂດຍ ໂດຍ ແມ່ຕູ້. ໂອ້ ໂຕເຄື່ອງຢູ່ເທິງພີ້ເນາະ ເພິ່ນຂຶ້ນເບິດແລ້ວບໍ່ແມ່ຕູ້? ຂຶ້ນເບິດແລ້ວພີ່ນ້ອງເອີຍ. ໃຫ້ມັນບໍ່ລົມເນາະຊ່າງເນາະ. ມັນບໍ່ລົມປານໃດ ມັນນິ່ງໆແດ່ ບໍ່ລົມແຕ່ວ່າແດດພີ່ນ້ອງເອີຍ. ເນາະ ນີ້ແຫຼະໄມ້ພີ່ນ້ອງເອີຍ. ໄມ້ນີ້ ໄມ້ 48 ຄວາມຍາວ 5 ແມັດ ແຕ່ວ່າເຮົາຕັດເຄິ່ງ ແລ້ວກະເປັນ 2 ແມັດປາຍບາດນີ້ພີ່ນ້ອງເອີຍເນາະ. ແລ້ວກະໄປແປ້ນອີກສອງແຜ່ນ. ອັນນີ້ເປັນງົບທາງບໍ່ຈິດຊື້ເດີພີ່ນ້ອງເດີ. ທາງເຮົາຈະເອົາລົງກ່ອນບາດນີ້ເນາະ. ລວມກັນເບິດກະພໍດີ ຕັດເຄິ່ງກະພໍດີເປັນ 30 ບາດນີ້. ເອົາມາລຽບລຽງໃສ່ ເອົາມາເຮັດເສັ້ນມັນນີ້ແຫຼະພີ່ນ້ອງເອີຍເນາະ. ໝ່ອງໃດມັນບໍ່ພໍ ເຮົາກໍເອົາເສັ້ນຕົວນີ້ໃສ່ ວ່າຊັ້ນຊະເນາະ. ເອົາ ຄືຊິຄົບເບິດຢູ່ ພໍຢູ່ບັດນີ້ພີ່ນ້ອງເອີຍ. ເອົາ ລ່ຳລາໄປກ່ອນນະພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈບຸນເບິດທຸກທ່ານພີ່ນ້ອງເອີຍ. ເບິ່ງຢູ່ແມ່ຕູ້ ງາມບໍ່ໄມ້ນະ? ງາມບໍ່? ແນ່ໄມ້ນະ. ບໍ່ໄດ້ແນວນີ້ເບິດ. ໂອ້ຍ ເຮັດຈັ່ງໃດແມ່ຕູ້? ໂອ້ຍ ຍັງວ່າມັນບໍ່ຮູ້ອີກແຫຼະ ລູກກໍໄດ້ເນາະ. ຍັງວ່າ ໂອ້ ນີ້ແຫຼະ ຄັນຄືລູກເຄີຍບອກຫັ້ນແຫຼະ ທາງເຮົາກໍຄິດເຫັນເພີ ຄິດເຫັນ. ແມ່ນ ແມ່ນ. ອັນນີ້ ຄືເຮົາ ປີກໄມ້ທັງກະດູກ. ທາງເຮົາກໍ ຂອບອົກຂອບໃຈເດີ. ໂດຍ ໂດຍ ແມ່ຕູ້ ອັນນີ້ໄມ້ເຊັນມັນເດີ ຕົວນີ້ເດີແມ່ຕູ້. ນີ້ແຫຼະ ເຮົາກໍຢາກໄດ້ຊິຫຼາຍ ກໍທີ່ຈິງແລ້ວກໍຢາກໄດ້ໄປຊິເບິດຫັ້ນແຫຼະພີ່ນ້ອງເນາະ. ແຕ່ວ່າຕອນແລກກໍຄືວ່າເຮົາສັ່ງນຳຮ້ານມາແຕ່ແລກ ເພິ່ນກໍມາສົ່ງເລີຍ. ເຮົາສັ່ງຕັ້ງແຕ່ເລີ່ມຕົ້ນແຕ່ເຮືອນພຸ້ນຫັ້ນນະ. ເພິ່ນກໍມາສົ່ງ ອັນນີ້ມັນໜ້ອຍ ເພິ່ນກໍບໍ່ມາ ມັນບໍ່ຫຼາຍເດ້. ອັນນີ້ທີ່ມັນຫຼາຍນີ້ ເຮົາຕັດເຄິ່ງຊື່ໆ ມັນຈັ່ງຫຼາຍ ອັນນີ້ນະ. ທີ່ຈິງແລ້ວໄມ້ເສັ້ນດຽວເດ້ ສອງເສັ້ນຕໍ່ເສັ້ນໜຶ່ງນີ້ ສອງເສັ້ນຕໍ່ເສັ້ນໜຶ່ງນະ ເພິ່ນຕັດເຄິ່ງເດ້. ເຮົາມາເຮັດເສັ້ນມັນເດ້ ຄືແບບນັ້ນເພິ່ນເອົາມາເຮັດຂາວ ມັນກໍຕໍ່ເອົາ ນັ້ນກະ ພີ່ນ້ອງເອີຍ. ໂອ້ ຄັນໄລ່ໄປຊິເບິດກໍຄັກແລ້ວເນາະແມ່ຕູ້ເນາະ. ແຕ່ວ່ານັ້ນກໍຖືວ່າງາມຢູ່ພີ່ນ້ອງເອີຍ ແຕ່ວ່າມັນບໍ່ພໍເນາະແມ່ຕູ້ເນາະ. ງາມໄປຄົນລະແບບພີ່ນ້ອງເອີຍ. ມັນກໍງາມຄືກັນ ງາມຄືກັນ ງາມ. ໄດ້ສ່ຳນີ້ກໍສາທຸແລ້ວລູກເອີຍ. ໂອເຄແຫຼະ ຂໍແຕ່ວ່າມອດບໍ່ກິນ ປວກບໍ່ກິນ ແລ້ວກໍໂອເຄແລ້ວເນາະແມ່ຕູ້ເນາະ. ເພິ່ນກຳລັງຕັດຄອນມັນພີ່ນ້ອງເອີຍ. ໄປຊະ ດຽວລູກອັນເອົາໄມ້ລົງຊ່ອຍເພິ່ນກ່ອນບາດນີ້ ທາງບໍ່ຈິດເພິ່ນພີ່ນ້ອງເອີຍເນາະ. ຄັກແລ້ວ ຄັກແລ້ວ. ກໍຖືວ່າເວລາຝົນຕົກຝົນລິນກໍບໍ່ຢ້ານກໍໄດ້ນ້ຳເນາະແມ່ຕູ້ເນາະ. ຢູ່ສູງເຕີບຢູ່ພີ່ນ້ອງເອີຍ. ໂອ້ຍ ຄັກໆແລ້ວ. ຢູ່ສູງ ຢູ່ສູງຢູ່ເນາະແມ່ຕູ້ເນາະ. ໂອ້ຍ ເດ້ພີ່ນ້ອງເອີຍ ເຄື່ອງທີ່ບ່າວແສນຊື້ມານີ້ນະເນາະ. ເອົາ ລ່ຳລາໄປກ່ອນເດີພີ່ນ້ອງເດີເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່ດີມີແຮງເນາະ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ.